ຕຳຫຼວດລາວຫາຍໂຕໄປຫຼັງຈາກທີ່ຈັບແກ້ງຄອລເຊັນເຕີຈາກປະເທດຈີນເນາະທຸກຄົນ. ນີ້ຂ່າວນີ້ກຳລັງດັງເລີຍເນາະ, ກໍຄືຕຳຫຼວດຜູ້ນີ້ລາວໄປຈັບແກ້ງຄອລເຊັນເຕີຈາກປະເທດຈີນເນາະ ທີ່ເຂົາມາເຮັດເວັບ ມາໂປຣໂມດເວັບອີ່ຫຍັງຕ່າງໆຫັ້ນແຫຼະເນາະ. ຕຳຫຼວດຜູ້ນີ້ລາວເປັນຄົນທ່າແຂກ ແຂວງຄຳມ່ວນເນາະ. ກໍຄືຫຼັງຈາກທີ່ລາວໄປຈັບແກ້ງຄອລເຊັນເຕີຈາກປະເທດຈີນນີ້ເນາະ ມີຕຳຫຼວດປະມານສາມສີ່ນາຍນີ້ແຫຼະເນາະ ໄປຈັບ. ຫຼັງຈາກທີ່ຈັບປຶບເນາະ ລາວກໍຫາຍໂຕໄປຢ່າງລຶກລັບເນາະ ຫຼັງຈາກທີ່ຈັບຄົນຈີນທີ່ເປັນສະແກມເມີຫັ້ນນະເນາະ ກະຫາຍໂຕໄປຢ່າງລຶກລັບເລີຍ. ທັງຄອບຄົວ ແລະກະທັງຍາດພີ່ນ້ອງພະຍາຍາມຕາມຫາ 1 ເດືອນກໍບໍ່ເຫັນ 2 ເດືອນກໍບໍ່ເຫັນເນາະ ຈົນກະທັ່ງຜ່ານໄປຫຼາຍເດືອນເນາະ. ທາງຄອບຄົວກໍພະຍາຍາມປະກາດຕາມຫາທາງໂລກອອນລາຍອີ່ຫຍັງຕ່າງໆເນາະ, ຊ່ອງໂຈເຊບກໍເອົາໄປລົງເນາະ, ຂ່າວລາວກໍພະຍາຍາມຕີແຜ່ເນາະ. ຫຼັງຈາກນັ້ນລາວກໍເລີ່ມມີຄົນຮູ້ຈັກຊ່ອງເມຍລາວຫັ້ນນະ, ກະຫຼາຍຄົນກໍພະຍາຍາມຕາມຫາເນາະ ແລະກະທັ່ງຕອນນີ້ຜ່ານໄປປະມານ 8 ເດືອນ ກະຄືຕອນນີ້ຜ່ານໄປ 8 ເດືອນແລ້ວເນາະ. ປາຕິຫານບໍ່ມີຈິງເດີ ກະຄືຂໍສະແດງຄວາມເສຍໃຈນຳກັບຄອບຄົວຜູ້ທີ່ເສຍຊີວິດເນາະທຸກຄົນ. ຜ່ານໄປ 8 ເດືອນແລ້ວ ກະຄືພົບແຕ່ສົບ ພົບແຕ່ຮ່າງເນາະ, ກະຄືຖືກຄົນນະອຸ້ມໄປຂ້າຫັ້ນແຫຼະເນາະ. ເປັນຄະດີທີ່ໂຫດຮ້າຍແຮງເນາະ, ແຕ່ເຮົາບໍ່ຮູ້ວ່າມັນກ່ຽວກັບສະແກມເມີ ຫຼືວ່າມັນກ່ຽວກັບຄົນຈີນບໍ່ທີ່ລາວໄປຈັບຫັ້ນນະ. ເພາະວ່າຄົນທີ່ໄປຈັບນຳກັນກໍມີຕຳຫຼວດປະມານສາມສີ່ນາຍຫັ້ນນະເນາະ. ຫຼັງຈາກທີ່ໄປຈັບແລ້ວກໍຄືຫາຍໂຕ ມີແຕ່ລາວຜູ້ດຽວເນາະ. ທາງຄອບຄົວກໍຄືພະຍາຍາມຕາມຫາເນາະ, ໄປປະກາດຕາມຊ່ອງທາງຕ່າງໆເນາະ, ແລ້ວກະຜ່ານໄປ 8 ເດືອນກໍຈຶ່ງພໍ້, ແຕ່ວ່າພໍ້ເປັນສົບແລ້ວພີ່ນ້ອງເອີຍເນາະ. ຄືຈັ່ງຊີ້ແຫຼະເນາະ, ຢູ່ບ້ານເຮົາເຮັດອີ່ຫຍັງກະຍາກຫຼ້າຊ້າໄປເບິດເນາະພີ່ນ້ອງເນາະ. ຈັ່ງໃດກະຂໍສະແດງຄວາມເສຍໃຈນຳຄອບຄົວເພິ່ນອີກເທື່ອໜຶ່ງເນາະ.